ການທີ່ເຮົາບໍ່ໄດ້ຄວາມສຸກ ບໍ່ໄດ້ປີຕິ ທີ່ເກີດເພາະການຫຼີກອອກຈາກກາມ ຫຼື ບໍ່ໄດ້ຄວາມສຸກອື່ນທີ່ປະນີດກວ່ານັ້ນ, ສຸດທ້າຍເຮົາຊິແລ່ນກັບມາຫາກາມຄືເກົ່າ. ເຮົາຊິບໍ່ສາມາດສະຫຼັດກາມອອກໄປໄດ້. ເຖິງແມ້ເຮົາຊິຮູ້ວ່າກາມມີໂທດມາກ, ເຖິງແມ້ຊິຮູ້ວ່າກາມບໍ່ດີດ້ວຍປັນຍາ, ແຕ່ຫາກເຮົາບໍ່ສາມາດບັນລຸຄວາມສຸກອື່ນ, ປີຕິອື່ນທີ່ບໍ່ອາໄສກາມ, ຈັ່ງໃດເຮົາກໍຫຼຸດອອກຈາກມັນບໍ່ໄດ້. ນັ້ນໝາຍຄວາມວ່າເຈົ້າຊິຮູ້ດີສ່ຳໃດກໍຕາມ, ແຕ່ເຈົ້າປະຕິບັດບໍ່ໄດ້ ກໍຄືເກົ່າ. ນີ້ເປັນສິ່ງທີ່ນັກປະຕິບັດ ຫຼື ພວກເຮົາທີ່ເປັນນັກສຶກສາຕ້ອງກັບມາພິຈາລະນາເຈົ້າຂອງໄດ້ວ່າ ຄວາມສຸກ, ຄວາມສະຫງົບທີ່ເກີດຈາກສະມາທິເນຍ ພາກັນໄດ້ລະໄປ? ຄັນເຮົາບໍ່ເຄີຍໄດ້ເລີຍເດີ ໃຫ້ລະວັງໂລດວ່າ ເຖິງເວລາສຸດທ້າຍກໍຊິແລ່ນມາຫາກາມຄືເກົ່າ, ລ່ວງມາຫາກາມຄືເກົ່າ, ຫຼຸດອອກຈາກກາມບໍ່ໄດ້ຄືເກົ່າ. ເມື່ອຫຼຸດອອກຈາກກາມບໍ່ໄດ້, ບໍ່ຕ້ອງເວົ້າເຖິງຄວາມເປັນອະລິຍະ, ບໍ່ຕ້ອງເວົ້າເຖິງນິບພານ, ບໍ່ຕ້ອງເອົາເລື່ອງຂອງວ່າຊົງຈຳທຳມະໄດ້ຫຼາຍມາຄຸຍກັນ. ເຈົ້າກໍໄດ້ແຄ່ນົກແກ້ວນົກຂຸນທອງ. ພຸດທະອົງເຖິງກ່າວຢູ່ວ່າມີບຸກຄົນປະເພດໜຶ່ງຄື ມີສຸດຕະມາກ ແຕ່ໄມ່ເຂົ້າເຖິງດ້ວຍສຸດຕະ. ຮູ້ຫຼາຍແຕ່ບໍ່ເຂົ້າໃຈໃນທຳມະທີ່ເຈົ້າຂອງຮູ້ ແລະ ບໍ່ສາມາດປະຕິບັດທຳສົມຄວນແກ່ທຳໄດ້. ນີ້ໃດ໋ ອາດຕະມາຊ່ວງຫຼັງເຖິງບໍ່ຄ່ອຍໄດ້ໄປໃສ່ໃຈເລີຍ, ຊຸມໃດຊົງຈຳພະສູດໄດ້ຫຼາຍ. ເບິ່ງຄຳເວົ້າ, ເບິ່ງການກະທຳ, ຊິວ່າມັນສະທ້ອນອອກມາເລີຍວ່າ ຄົນຜູ້ນີ້ໄດ້ມີການຝຶກຫັດຂັດເກົາຈິດໃຈບໍ່? ຫຼືມີແຕ່ເກັ່ງແຄ່ພະສູດຢ່າງດຽວ? ຢ່າລືມເດີ ມາສຶກສາ ມາປະຕິບັດໃນທຳມະຂອງພະຜູ້ມີພະພາກ ເພື່ອປະໂຫຍດອີ່ຫຍັງ? ເພື່ອປະໂຫຍດເອົາເຈົ້າຂອງອອກຈາກທຸກ, ເພື່ອປະໂຫຍດຄືຄວາມເປັນອະລິຍະ, ເພື່ອປະໂຫຍດຄືນິບພານ. ຊຸມື້ນີ້ ສິ່ງທີ່ເຮົາສຶກສາປະຕິບັດ ມັນເກື້ອກູນຕໍ່ຈັ່ງຊັ້ນບໍ່? ຫຼືຮູ້ຫຼາຍເອົາມາຂົ່ມກັນຊື່ໆ, ເອົາມາໂຊກັນຊື່ໆ? ເຖິງເຄີຍມີຄົນເວົ້າໃສ່ຫູອາດຕະມາວ່າ ທິດສະດີຈັດ ປະຕິບັດສາມ ພຸ້ນນະ. ເຂົາປາມາດດູຖູກປານນັ້ນເລີຍໃດ໋. ຍ້ອນຮູ້ພະສູດຫຼາຍ, ແຕ່ພໍຜັດສະມາກະທົບປຸບ ສະຕິແຕກ ຄຸມອາລົມບໍ່ໄດ້ນະ, ສາດເສຍເທເສຍດ້ວຍຄຳເວົ້າຄຳດ່າ. ນີ້ໄງ ມີມາແລ້ວ. ເຮົາເອງເນຍໄດ້ມາເກີດເປັນມະນຸດ, ໄດ້ມາພົບພໍ້ທຳມະຂອງພະຜູ້ມີພະພາກ, ໄດ້ມາມີສັດທາສຶກສາປະຕິບັດຕາມຄຳສອນພະຜູ້ມີພະພາກ. ສິ່ງເຫຼົ່ານີ້ມັນຫາໄດ້ຍາກ. ຢ່າປະໝາດເດ້, ຢ່າຄິດວ່າເຈົ້າຂອງຈຳໄດ້ຫຼາຍແລ້ວຊິຈົບ. ບໍ່ແມ່ນ, ມັນເປັນພຽງແຄ່ເບື້ອງຕົ້ນ. ເພາະຕ້ອງກັບມາເບິ່ງວ່າເຮົາໄດ້ປະຕິບັດທຳສົມຄວນແກ່ທຳບໍ່? ຕ້ອງມາເບິ່ງວ່າເຮົາໄດ້ປີຕິ ໄດ້ຄວາມສຸກອື່ນທີ່ອາໄສວິເວກ ອາໄສສະມາທິ ຫຼືບໍ່? ບໍ່ຊັ້ນແລ້ວວ່າໜີກາມບໍ່ມົ້ນ. ເຖິງມີຄຳເວົ້າໜຶ່ງວ່າ ດີຊົ່ວຮູ້ໝົດແຕ່ອົດໄມ່ໄດ້ ແບບດຽວກັນເລີຍ. ສຸດຕະ ຜູ້ມີສຸດຕະມາກ ແຕ່ໄມ່ເຂົ້າເຖິງດ້ວຍສຸດຕະມີຢູ່ ໃຫ້ລະວັງເອົາໄວ້. ເຮົາຢ່າເປັນຈັ່ງຊັ້ນ. ຜູ້ໃດຊິເປັນຈັ່ງໃດກະປ່ອຍເຂົາໄປ, ແຕ່ເຮົາຊິບໍ່ເປັນຄືເຂົາໃນເລື່ອງບໍ່ດີ. ແຕ່ຄັນເປັນເລື່ອງດີ ເຮົາຊິລຽນແບບຢູ່ນະ. ນີ້ຄືປະເດັນແລກເລີຍນະວ່າ ຕ້ອງໄດ້ຄວາມສຸກ, ໄດ້ປີຕິທີ່ອາໄສວິເວກ, ທີ່ອາໄສສະມາທິນຳ, ເຮົາເຖິງຊິຫຼຸດອອກຈາກກາມໄປໄດ້. ຫຼຸດຈາກກາມບໍ່ໄດ້, ອະລິຍະກໍບໍ່ໄດ້, ນິບພານກໍບໍ່ໄດ້, ຕາຍຖິ້ມຊື່ໆໃດ໋, ບອກໄວ້ກ່ອນ. ເພາະວ່າອາດຕະມາເນຍ ມີໂຍມເພິ່ນກໍເຄີຍໂທມາປຶກສາເລື່ອງຄົນໃກ້ໂຕທ້ວງ ວ່າເປັນຫຍັງແມ່ໄປປະຕິບັດທຳ ໄປສຶກສາທຳມະມາຫຼາຍປີ ແມ່ຄືເກົ່າ, ແມ່ກໍມັກຈົ່ມມັກຮ້າຍ ເວົ້າຫຼາຍ ອາລົມເສຍຄືເກົ່າ. ກໍນີ້ແຫຼ້ວ ຍ້ອນມັນບໍ່ທັນໄດ້ລົງມືປະຕິບັດຢ່າງຈິງຈັງ, ຍ້ອນບໍ່ທັນໄດ້ຮັບຄວາມສຸກຄວາມສະຫງົບ, ແລ້ວຊິໄປຕົງກັບພະສູດທີ່ພະຜູ້ມີພະພາກກ່າວສອນກັບອະນາຖະບິນທິກະຄະຫະບໍດີ ພ້ອມດ້ວຍອຸບາສົກປະມານ 500 ຄົນນະ. ອະນາຖະບິນທິກະຄະຫະບໍດີກັບອຸບາສົກປະມານ 500 ຄົນນະ ເຂົ້າໄປຫາພະຜູ້ມີພະພາກ. ເມື່ອເຂົ້າໄປຫາພະຜູ້ມີພະພາກແລ້ວ ພະຜູ້ມີພະພາກກໍໃຫ້ໂອວາດຕົງທີ່ວ່າ ພວກຄະລືຫັດພວກນີ້ບຳລຸງພິກສຸສົງດ້ວຍປັດໄຈທັງສີ່ ຄື ຈີວອນ, ບິນທະບາດ, ເສນາສະນະ ແລະ ຄິລານະປັດໄຈເພສັດບໍລິຂານ. ແລ້ວພຸດທະອົງເພິ່ນກະໃຫ້ເພີ່ມເຕີມເລື່ອງຂອງປີຕິທີ່ເກີດຈາກວິເວກນຳ ໃຫ້ຄະລືຫັດພວກນີ້ບັນລຸປີຕິອັນເກີດຈາກວິເວກ. ວິເວກຄືຫຍັງ? ຄືການຫຼີກເລ້ນ ຫຼື ຄວາມສະຫງົບງຽບ ຫຼື ງຽບສະຫງົບ. ນັ້ນໝາຍຄວາມວ່າເຮົາຕ້ອງໄດ້ຄວາມປີຕິ ຄືຄວາມອີ່ມໃຈ ອັນເກີດຈາກຄວາມງຽບສະຫງົບ ຫຼື ເກີດຈາກຄວາມຫຼີກເລ້ນດ້ວຍ. ບໍ່ແມ່ນເຮົາຫາແຕ່ເລື່ອງຂອງຖວາຍທານ ຖວາຍປັດໄຈສີ່ແກ່ພິກສຸສົງຢ່າງດຽວເທົ່ານັ້ນ. ນີ້ເປັນສິ່ງທີ່ພະຜູ້ມີພະພາກຊີ້ບອກອະທິບາຍແກ່ອະນາຖະບິນທິກະຄະຫະບໍດີກັບອຸບາສົກປະມານ 500 ຄົນເລີຍ. ພວກເຮົາເອງເດເປັນຈັ່ງໃດ? ໄດ້ຖວາຍທານ ໄດ້ເຮັດບຸນ ໂອ້ຍ ຂ້ານ້ອຍມີປີຕິ ໂອ້ຍ ຂ້ານ້ອຍມີຄວາມສຸກໃຈ ອີ່ມໃຈ. ດີບໍ່? ດີ. ແຕ່ວ່າມັນມີດີກວ່ານັ້ນ ຄືເຮົາຕ້ອງໄດ້ປີຕິ ໄດ້ຄວາມສຸກ ໄດ້ຄວາມອີ່ມໃຈທີ່ເກີດຈາກຄວາມງຽບສະຫງົບນຳ ເກີດຈາກຄວາມວິເວກຫຼີກເລ້ນນຳ ມັນເຖິງຊິຄົບ. ເພາະຊັ້ນແລ້ວ ເຮົາກໍຊິສະແຫວງຫາຄວາມສຸກທີ່ເກີດຈາກການໃຫ້ທານຢ່າງດຽວ ໂດຍມອງຂ້າມຄວາມສຸກອັນເກີດຈາກວິເວກ ຄວາມສຸກອັນເກີດຈາກສະມາທິ. ຊຶ່ງຄັນເຮົາບໍ່ໄດ້ ຍາກໃດທີ່ເຮົາຊິໄດ້ຊານທີໜຶ່ງ ຖືກບໍ່? ອາລົມຂອງຊານທີໜຶ່ງຈັ່ງໃດ? ສະຫງັດຈາກກາມ ຫຼື ສະຫງົບຈາກກາມ ສະຫງົບຈາກອະກຸສົນລະທຳ ຈຶ່ງບັນລຸຊານທີໜຶ່ງ ອັນມີປີຕິ ແລະ ສຸກອັນເກີດຈາກວິເວກ ຫຼື ເພາະຄວາມຈາງຄາຍ ຫຼື ເພາະວິຕົກວິຈານລະງັບລົງ ແລະກະບັນລຸຊານທີສອງ ອັນມີປີຕິ ແລະ ສຸກອັນເກີດຈາກສະມາທິ. ນີ້ເດ້ ຄັນເຮົາບໍ່ສາມາດບັນລຸປີຕິ ແລະ ສຸກອັນເກີດຈາກວິເວກ ອັນເກີດຈາກສະມາທິໄດ້ ຖາມວ່າຊານທີໜຶ່ງເຮົາຊິໄດ້ຍາມໃດ? ຖາມວ່າຊານທີສອງເຮົາຊິໄດ້ຍາມໃດ? ຖືກບໍ່? ເມື່ອສະມາທິບໍ່ໄດ້ ກໍຍ້ອນ ກໍມອງກັບມາໃນພະສູດແລກວ່າ ແລ້ວເຮົາຊິອອກຈາກກາມໄດ້ຈັ່ງໃດ? ເພາະພຸດທະເຈົ້າເຮົາສະໄໝເປັນໂພທິສັດ ເພິ່ນກໍຍັງບອກຢູ່ວ່າ ເຖິງຮູ້ດ້ວຍປັນຍາວ່າ ການຫຼີກອອກຈາກກາມເປັນຄວາມດີ, ການພົວພັນຢູ່ໃນກາມເປັນສິ່ງທີ່ບໍ່ດີ, ແຕ່ໃຈຂອງພະອົງກໍບໍ່ຫຼີກອອກຈາກກາມ. ຍ້ອນຫຍັງ? ຍ້ອນໜຶ່ງ ໂທດຂອງກາມຍັງໄມ່ນຳມາທຳການຄິດນຶກໃຫ້ມາກ. ແລ້ວພໍບັນລຸ ຫຼື ໄດ້ອານິສົງໃນການຫຼີກອອກຈາກກາມ ກໍບໍ່ໄດ້ເຮັດໃຫ້ມັນໄດ້ຫຼາຍ. ເມື່ອເປັນຈັ່ງຊີ້ ຈຶ່ງເປັນເຫດໃຫ້ຈິດຂອງໂພທິສັດນັ້ນບໍ່ສາມາດຫຼີກອອກຈາກກາມໄປໄດ້ ທັງໆທີ່ຮູ້ຢູ່ວ່າມັນດີ. ແມ່ນບໍ່ ທີ່ບອກວ່າ ດີຊົ່ວຮູ້ໝົດ ອົດໄມ່ໄດ້? ກໍຍ້ອນຈັ່ງຊີ້ລະ ຮູ້ຢູ່ແຕ່ເຮັດບໍ່ໄດ້. ແລ້ວໂພທິສັດເພິ່ນກໍມານັ່ງພິຈາລະນາວ່າ ໂພທິສັດເພິ່ນກໍມາພິຈາລະນາວ່າ ເຮັດຈັ່ງໃດນະ ເຖິງຊິແກ້ໄຂບັນຫານີ້? ກໍເລີຍໄດ້ວິທີແກ້ບັນຫາຄື ໜຶ່ງ ໂທດຂອງກາມຕ້ອງນຳມາພິຈາລະນາໃຫ້ຫຼາຍ. ສອງ ເມື່ອໄດ້ອານິສົງໃນການຫຼີກອອກຈາກກາມ ກໍຕ້ອງເສບໃຫ້ມັນຫຼາຍ, ປະຕິບັດໃຫ້ມັນຫຼາຍ. ເມື່ອເຮັດຈັ່ງຊີ້ແລ້ວ ຈຶ່ງຈະເປັນເຫດໃຫ້ຫຼຸດອອກຈາກກາມໄດ້. ຕໍ່ມາໂພທິສັດກໍເລີຍເຮັດຕາມວິທີການທີ່ຄິດຂຶ້ນໄດ້.